ສະບາຍດີ ສະບາຍດີ ສະບາຍດີ. ນ້ອງຫຍັງກ່ອນນີ້ ລືມແລ້ວຊື່ນະ. ແກງ. ນ້ອງແກງເນາະ. ແມ່ນ. ອໍ ນ້ອງແກງຄົນງາມ. ໄປທາງໃດມາທາງໃດຊ່ວງນີ້ ບໍ່ເຫັນໜ້າບໍ່ເຫັນຕາ? ອັນນັ້ນເຮົາໄປເຮັດໄຮ່. ໂອ້ ໄປຖາງໄຮ່. ແມ່ນ. ແລ້ວແລ້ວ? ແລ້ວແລ້ວ. ແລ້ວຄັກແນ່ແລ້ວບໍ່ບາດນີ້? ຍັງອີກ. ຍັງຈູດ. ບໍ່ ຈູດແລ້ວ ແລ້ວ ຍັງອັນນັ້ນແບບ ຮື້ໄຮ່ອີກບາດນີ້. ແມ່ນ. ຮື້ໄຮ່. ໂອ້ ເຮັດໄຮ່ກວ້າງອີ່ຫຼີຊະເນາະ. ເອົາເຂົ້າຈັກສອກ? ບໍ່ ປູກໝາກກ້ວຍ. ໂອ້ ປູກໝາກກ້ວຍ ປູກກ້ວຍ. ແມ່ນ. ເຂົ້າເດ້? ບໍ່ ບໍ່ໄດ້ ບໍ່ປູກເນາະ ປູກແຕ່ກ້ວຍເນາະ. ມັນບໍ່ໄດ້ປູກນຳເຂົາບໍ່ລະ? ບໍ່ ບໍ່ມີດິນ. ບໍ່ມີດິນ ຢ້ານວ່າເອົາດິນຕົວນັ້ນປູກມັນເລີຍ. ບໍ່ ມັນໄກເນາະ. ແມ່ນ. ໄກ ໄກບໍ່ ຫຼືວ່າບໍ່ໄກ ແຕ່ທາງປານໃດ? ບໍ່ໄກປານໃດ. ໂອ້. ຂ້າມໄປນ້ຳເຊກໍຮອດ. ໂອ້ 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 ຂ້າມ ໄດ້ຂ້າມເຊເນາະ. ແມ່ນ. ໂອ້ ຍິ້ມຕະຫຼອດ ຕື່ນເຕັ້ນບໍ່? ນ້ອງແກງນີ້ຫາກະໄດ້ອອກຄລິບໃນຊ່ອງນີ້ຄັ້ງແລກເລີຍ ຊ່ອງກ່ອນກະຄັ້ງໜຶ່ງ ບໍ່ຄ່ອຍເຫັນເພິ່ນວ່າງເລີຍ. ບໍ່ໜ້າເຊື່ອວ່າຊິໄປຢູ່ໄຮ່ຢູ່ສວນເນາະ ກະຢ້ານວ່າຢູ່ເຮືອນໜຶ້ງເຂົ້າໜຶ້ງນ້ຳ. ເອື້ອຍເຮັດ. ຮະ? ໂອ້ ມີເອື້ອຍ. ເຮົາຫາກະເມືອແຕ່ໄປສວນຜັກ ໄປຫາເຄື່ອງຂາຍຊ່ວຍແມ່. ມື້ນີ້ໃດ? ແມ່ນ ຫາກະເມືອ. ໂອ້. ລະວາດເສັດໄປຫຼິ້ນກັບ ໄປຫຼິ້ນຫາວາດ. ໄປຫາເຄື່ອງຂາຍ. ຮະ? ໄປເກັບຜັກ. ແມ່ນ. ເກັບຜັກຕາມປ່າຕາມຫ້ວຍນີ້ບໍ່? ບໍ່ ຢູ່ສວນ ສວນເອງ ປູກເອງ. ອໍ ຢ້ານວ່າຜັກຕາມຫ້ວຍຕາມເຊນີ້. ບໍ່ ບໍ່ມີ. ຜັກປູກເອງເນາະ. ແມ່ນ. ຊິເອົາໄປຂາຍຕະຫຼາດເຊົ້າເພິ່ນວ່າ ແມ່ເພິ່ນລົງຂາຍຕະຫຼາດເຊົ້າ. ນ້ອງແກງລົງໄປຂາຍເອງບໍ່? ບໍ່ ແມ່ໄປຂາຍ. ແມ່ໄປຂາຍ ແມ່ໄປຂາຍ. ນ້ອງແກງ ສາວບ້ານຕະຫຼາດ. ແລ້ວຊິມີແຜນໄປທາງໃດບາດນີ້ ມື້ນີ້ ຊິອອກໄປຂ້າງນອກ? ໂດຍ. ໄປຂີ່ລົດຫຼິ້ນໜ້ອຍໜຶ່ງ. ແມ່ນ. ໄປກິນລົມຊົມວິວໜ້ອຍໜຶ່ງເນາະ. ໂດຍ. ໄປກິນຕຳ ໄປກິນຫຍັງ ເພິ່ນວ່າພັກຜ່ອນມື້ນີ້. ຄືນ້ອງແກງນີ້ມາແຕ່ໄຮ່ແຕ່ສວນ ເຮັດວຽກເຮັດງານ ແລ້ວກະຊິອອກໄປຕາມພາສາຄົນໂສດແລ້ວເນາະ. ຢາກໄປໃສກໍໄປເລີຍ. ຄົນບໍ່ມີຄູ່. ມີແຟນໄຄແຫຼະ. ມີແຟນໄປໃສ ມີແຟນໄປບໍ່ໄດ້ ມີແຟນ ໂສດໄປທາງໃດກໍໄດ້ໝົດ. ແນວນັ້ນບໍ່? ແມ່ນ. ອ້າວ ມີແຟນ ຄັນມີແຟນນະກໍຫ່ວງເດ້ ກໍວ່າ ໂອ້ຍ ບໍ່ໃຫ້ໄປ ຂ້ອຍຫ່ວງ ຢູ່ເຮືອນແຫຼະນອນ. ບໍ່ມີແຟນນະສະບາຍ ທາງໃດກໍໄປໄດ້ໝົດ. ກໍຢາກມີຢູ່ບໍ່ເນາະ? ກໍຢາກມີຢູ່ ແຕ່ບໍ່ມີຄົນມັກ. ເອີ ຢາກມີຢູ່ເນາະ. ກໍບໍ່ມີຄົນມັກ ກໍເລີຍໂສດຊະເນາະ. ໂອ້ ສາວບ້ານເຮົາມີແຕ່ຜູ້ງາມໆເດ້ທ່ານຜູ້ຊົມເອີຍ. ເພິ່ນຊິອອກໄປຂ້າງນອກ ບ່າວຈ້ອຍ ພໍດີບ່າວຈ້ອຍເຂົ້າມາພໍດີ ຊິໄດ້ໄປບໍ່ມື້ນີ້ເນາະ? ໄດ້ໄປ. ນັດແລ້ວວ່າ ນັດໝູ່ແລ້ວ. ບໍ່ ບໍ່ເລາະແຖວບ້ານເພື່ອນອັນໃດກໍໄດ້. ບໍ່ໄປໄກ. ໂອ້ ກໍແລ້ວແຕ່ດອກ. ແລ້ວແຕ່ຢາກໄປໃສກໍຕາມໃຈ. ຄົນເຮົາມັນກໍຕ້ອງໄດ້ອອກໄປເປີດຫູເປີດຕາຫັ້ນລະ ເປັນເລື່ອງທຳມະດາຫັ້ນລະ. ບໍ່ແມ່ນໝົກໝຸ່ນຢູ່ແຕ່ວຽກກັບງານ ວຽກງານເນາະ. ໂອ້ ລົມ. ມີແຕ່ລົມ ມີແຕ່ລົມ ບໍ່ໄດ້ຄົບເນາະ. ແມ່ນ. ໂອ້ ສອງສາວເຮົາຫາຫຍັງກິນ? ໂອ້ຍ ຢາກຊວນກິນນັ້ນກິນນີ້ ກິນຕຳກໍບໍ່ ກໍຟ້າວເດ້ເນາະ. ແຕ່ບໍ່ຊັ້ນກໍຫາແນວມາກິນກ່ອນ. ຮະ? ສັ່ງຕຳມາກິນຕົວະ ບໍ່ເທົ່ານັ້ນແຫຼະ. ໂອເຄ. ເອົາ ຊຸມເຈົ້າຢາກອອກໄປຂ້າງນອກ ມັນຊິບໍ່ຄ່ຳບໍ່? ເອົ້າ ລົດບໍ່ມີລົດຊິໄປທາງໃດ? ຈັກໜ້ອຍລົດມາບໍ່? ບໍ່ຮູ້ກັນ ຈັກມາຕອນໃດ. ຫາແຜນ ຫາແຜນກ່ອນເດີ ຫາແຜນກ່ອນເດີເນາະ. ແຕ່ວ່າຕອນນີ້ນັ່ງອັນນັ້ນກ່ອນ ຄັນຊື້ແນວມາຕຳເອງເດ້. ຊື້ຕາເຂົາຕຳໂລດສະບາຍ. ໂອ້ ສະບາຍກວ່າເນາະ. ແມ່ນ. ແລ້ວອ້າຍກໍຢາກກິນຝີມືນ້ອງວາດແຫຼະເນາະ. ໃຫ້ນ້ອງແກງຕຳໃຫ້ກິນພ້ອມ ບໍ່ໄດ້ເຄີຍກິນຈັກເທື່ອ. ປົກກະຕິເຂົ້າຄົວຢູ່ບໍ່ຊະນ້ອງແກງກະ? ເຂົ້າຢູ່. ເຂົ້າເນາະ ເຮັດຢູ່ເຮັດກິນ ເຮັດເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳ ເຮັດວຽກເຮັດງານ. ຖ້າເອື້ອຍບໍ່ໄດ້ຢູ່ເຮືອນກະເຮັດວຽກ. ເອື້ອຍກໍຍັງໂສດບໍ່ເອື້ອຍກະ? ບໍ່ ອັນນັ້ນເອື້ອຍໃພ້ເຮົາເດ້. ໂອ້ ເອື້ອຍໃພ້ເນາະ. ມີເອື້ອຍໃພ້ແລ້ວ. ມີເອື້ອຍໃພ້ ຖ້າມີເອື້ອຍໃພ້ ເອື້ອຍໃພ້ຈະເຮັດວຽກໜ້າງານ ແມ່ນ ວຽກບ້ານແທນເນາະ. ໂດຍ ບາງເທື່ອກໍຊ່ວຍກັນ ໂອ້ ຊ່ວຍກັນເຮັດວຽກ. ຄັນຕິດຄາວຽກຄາງານ ຫຼືຄານັ້ນຄານີ້ກະ ເອື້ອຍໃພ້ຄາງານກະທາງນ້ອງແກງນີ້ຊ່ອຍເນາະ. ໂດຍ. ໂອເຄ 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 ດຽວເຮົາຊິຫາແຜນກ່ອນວ່າຊິກິນຫຍັງ ຫຼືຊິໄປທາງໃດເນາະ. ຢາກໄດ້ບັນຍາກາດຢູ່ນີ້ແຫຼະ ມັນ ສະບາຍກວ່າ ຊິວໆກວ່າ ລົມພັດແຮງໆ ຂີ້ຝຸ່ນໄງ່ກຸ້ມ. ແຊບ. ສີສັນສົດໃສເນາະ ຢູ່ກັບສາວໆນີ້. ພວກນ້ອງວາດໄປປ່ຽນເຄື່ອງມາໃໝ່ແລ້ວ ເພິ່ນວ່າບໍ່ໝັ້ນໃຈ ໃສ່ເມື່ອກີ້ ໃສ່ຕົວນີ້ໝັ້ນໃຈກວ່າເນາະ. ແມ່ນ. ອ້າຍວ່າຄົນຊິງາມເຮັດໃດກໍງາມລະ ແຕ່ວ່າເສື້ອຜ້າກໍມີສ່ວນໃດ ງາມຂຶ້ນ. ຊິເຮັດຫຍັງເນາະ ໜາວໆນີ້. ເອົາ ມື້ນີ້ມີແດດເດ້ ແຕ່ວ່າມັນຢາກມີລົມໜ້ອຍໜຶ່ງ. ແມ່ນ. ໄດ້ຫຍັງກິນມື້ແລງນະ? ຈັກໄດ້ຫຍັງກິນບໍ່. ຍັງບໍ່ຮູ້ຊ້ຳ. ມີຮອດແນວຊິກິນເນາະ. ນ້ອງແກງໄດ້ກິນເຂົ້າກັບຫຍັງມື້ແລງຢູ່ເຮືອນ? ອັນນັ້ນເອື້ອຍເຮົາແກງໜໍ່ໄມ້. ແກງໜໍ່ໄມ້ ໂອ້. ໂດຍ. ແກງໜໍ່ໄມ້ ໂອ້ ແຊບ ແຕ່ວ່າກິນຕອນທ່ຽງມັນຈັ່ງແຊບ. ຕອນແລງມັນບໍ່ແຊບ. ຕອນແລງກໍແຊບຄືກັນ ແຕ່ວ່າເໝາະສົມທີ່ສຸດແລ້ວແມ່ນກິນຕອນທ່ຽງ. ໂອ້ ມື້ໃດວ່າງເຮົາຈັ່ງມາແກງໜໍ່ໄມ້ກິນເນາະ. ຕ້ອງຖ້ານ້ອງແກງວ່າງກ່ອນ ໄປຫາຊື້ໜໍ່ໄມ້ ຊື້ເອົາໜໍ່ໄມ້ ແລ້ວເຮົາຈະມາແກງກິນຢູ່ນີ້. ຊື້ເອົາແຫຼະ ຄັນຫາບໍ່ມີ. ໃຫ້ສາວວາດນີ້ແຫຼະແກງຈຶ່ງແຊບ. ໂອ້ ໃຫ້ນ້ອງແກງນຳກັນ ສອງສາວແກງໃຫ້ນຳກັນ. ຍັງນ້ອງຄູນນະ ຍັງບໍ່ເຫັນ ບໍ່ໄດ້ເຫັນອັນນ່າຈັກເທື່ອ ນ້ອງຄູນ. ໂອ້ຍ ລາວບໍ່ເຂົ້າຄລິບລະ ຢູ່ເຮືອນນະ ເຊນະ. ລາວຢູ່ແຕ່ໃນເຮືອນ ໄປໃສ? ບໍ່ຄ່ອຍອອກບໍ່? ບໍ່ຄ່ອຍມາຫຼິ້ນ? ໄປຫຼິ້ນຢູ່. ຊວນລາວມາອອກຄລິບນຳແດ່ເດີ. ເພິ່ນກໍຢາກອອກຢູ່ບໍ່? ລາວອາຍ. ລາວອາຍ. ລາວບໍ່ກ້າດອກ. ເອົ້າ ຢ້ານພີສັງ? ໃຫ້ FC ເຮົາເບິ່ງເນາະ ສາວລາວມີແຕ່ຜູ້ງາມ ສາວລາວເທິງເຮົາເນາະ ສາວຊົນເຜົ່າເຮົາມີແຕ່ຜູ້ງາມໃດ໋. ບໍ່ແພ້ຊົນເຜົ່າອື່ນເດ້ເຮົາກະ ຊົນເຜົ່າຜູ້ໄທບໍ ຊົນເຜົ່າມົ້ງບໍ ຊົນເຜົ່າຕາໂອ້ຍບໍ ຊົນເຜົ່າອັນ ຫຼາຍຊົນເຜົ່າດອກໃນລາວເຮົານີ້. ແຕ່ວ່າສາວອັນເຜົ່າລາວເທິງ ເຜົ່າບູລູເຮົານີ້ກໍບໍ່ໄດ້ທຳມະດາເດີ ມີແຕ່ຜູ້ງາມໆຄືກັນເນາະ ນ້ອງແກງເນາະ. ໂດຍ. ຍິ້ມເກັ່ງເນາະ. ນ້ອງແກງປັດຈຸບັນນີ້ອາຍຸເທົ່າໃດແລ້ວເກາະ? 17. 17 ຊິເຂົ້າ 18 ແລ້ວເນາະ. ອີກ 2 ປີກໍ 19 ເນາະ. ໂດຍ. ອີກ 3 ປີກໍ ເຖົ້າແລ້ວ ຍັງບໍ່ມີແຟນນະ ເຖົ້າແລ້ວ ຍັງໂສດຢູ່. ໂອ້ຍ ພໍດີງາມ ເຮົາຍັງເປັນໄວລຸ້ນຢູ່ ຊ່ວງນີ້ຍັງໃຊ້ຊີວິດແບບໄປເລື້ອຍໆ ແບບບໍ່ມີຫຍັງເນາະ ຫຼືວ່າຍັງຢາກໄປທ່ຽວໃສກໍໄດ້ຫັ້ນນະ ຊ່ວງ 17 18 20 ປີຈັ່ງສ້າງຄອບຄົວ ພໍດີງາມ. ບາງເທື່ອກໍບໍ່ມີເລີຍ. ນ້ອງວາດເດ້ສາເທົ່າໃດ? 17 ກັນ ເຮົາເດືອນ 10 ກໍ 18. ໂອ້ ໃກ້ຊິຮອດ ໃກ້ຊິແຮັບປີເບີດເດແລ້ວເນາະ. ແມ່ນ. ໂອ້ ຜູ້ໃດເດ້ຊິຊື້ເຄ້ກໃຫ້ເນາະ? ບໍ່ມີ ຊື້ເອງ. ຊື້ເອງ. ບາງທີກໍບໍ່ໄດ້ຈັດ ບໍ່ມີເງິນ. ໂອ້ຍ ຊິໄປຈັດຫຍັງ ເສຍດາຍເງິນ ເປົ່າເຄ້ກຜູ້ດຽວກໍພໍແລ້ວ. ອີກຈັກເດືອນເກາະ? ເດືອນ 10 ນີ້ເດ້ ນີ້ກໍເດືອນ ໂອ້ ອັນນີ້ຫາກໍເດືອນ 4 ຍັງດົນ ເດືອນ 3 ເດືອນ 3 ໂອ້ຍ ອີກຕັ້ງ 7 ເດືອນພຸ້ນອີ່ພໍ. ອີກ 7 ເດືອນແລ້ວຄົບຮອບຈັກປີ? 18 ບໍ່? 18. ໂອ້ 18 ເຕັມ ເຕັມເລີຍ. ໂອເຄ ໂອເຄ. ຖ້ານ້ອງ 18 ກໍໃຫ້ລາວຮ້ອງເພງນະ. 18 ປີພໍດີ ເຮັດບັດປະຈຳໂຕ ເຮັດພາສປອດໄດ້ໝົດ ອາຍຸ 18 ປີ ສະບາຍ ສາມາດເປີດບັນຊີກໍໄດ້ ອາຍຸຮອດ 18 ປີ ແຕ່ຕອນນີ້ຍັງບໍ່ຮອດກໍຍັງບໍ່ໄດ້ເດ້ ສອງສາວເພິ່ນຍັງບໍ່ມີບັດປະຈຳໂຕເດ້ ຍັງບໍ່ມີອັນບັດປະຈຳໂຕ ຍັງບໍ່ສາມາດເປີດບັນຊີທະນາຄານໄດ້ໝົດເນາະ. ອີກປີໜຶ່ງເນາະ. ແມ່ນ. ເຮົາຖາມກັນຖ້າຊ່ວງຄລິບ EP ນີ້ບໍ່ມີຫຍັງຫຼາຍເດ້ທ່ານຜູ້ຊົມ ບໍ່ມີກິດຈະກຳຫຍັງເລີຍ ລໍຖ້າກິນອັນຕຳຈັກໜ້ອຍເນາະ ຖ້າແປັບດຽວ. ມາແລ້ວແມ່ ກິນນຳກັນ. ມາກິນຕຳນຳກັນ. ຕຳມາແລ້ວ ຕຳມາແລ້ວ. ມາແລ້ວແມ່ເອີຍ ເຂົ້ານຳກັນ ສອງສາມສາວ ສາມສາວເດ້. ມາແລ້ວແມ່. ນ້ຳກ້ອນຢູ່ໃສ? ນ້ຳກ້ອນຢູ່ໃສ? ເດ້. ຍື່ນນ້ຳໃຫ້ອ້າຍແດ່ນ້ອງວັດ ຍື່ນນ້ຳ ກິນນ້ຳຫວານກິນກ່ອນ ເພີ່ມເບົາຫວານ. ເອົາລອງຊີມກ່ອນ ນ້ອງແກງລອງຊີມກ່ອນ. ຕຳກິນເອງກໍໄດ້ດອກ ມີເວລາ ແຕ່ມື້ນີ້ບໍ່ມີເວລາປານໃດ. ແຊບບໍ່? ແຊບ. ແຊບບໍ່? ແຊບ. ແຊບດອກຕຳ ເຮົາຕຳເອງແຮງແຊບ ແຕ່ເຮົາຕຳເອງນະ. ປົກກະຕິໄປກິນຢູ່ໃສຕຳນີ້? ຮ້ານປາກຸ້ງ. ໄປນັ່ງກິນເລີຍເນາະ. ມັນກໍ ຮ້ານລາວແຊບເດ້. ໂອ້ ຮ້ານຜູ້ໃດເກາະ? ຮ້ານຊາຍພົນ. ໂອ້ ປາກົມ ປາກົມຫັ້ນເນາະ. ອັນນີ້ກໍຊື້ມາຈາກຫັ້ນລະ ອັນນີ້ກໍ ມາເດີ ກິນນຳກັນ. ເອົາ ນ້ອງແກງເອີ້ນ FC ກິນນຳແດ່. ມາເດີ ກິນນຳກັນ. ຍົວໆ ຈ້າ ເຮັດຄລິບກິນນີ້. ເນາະ ບ່າວຈອຍກິນນ້ຳຫວານກໍພໍແຫຼະ ເພາະບໍ່ຢາກກິນຕຳລັດແລງ. ສາວໆ ຊຸມເພິ່ນອອກໄປຖ່າຍຮູບໄປຫຍັງກະໄປຖ່າຍ ໄປກິນຕຳນີ້ແຫຼະເນາະ. ແມ່ນ. ບາງຄົນກິນຕຳ ຕຳໝີ່ ຕຳກຸ້ງ ຕຳທະເລກໍວ່າກັນໄປ. ຕຳຫຍັງກໍມີໝົດ. ແມ່ນລະ ຕຳໃຈກໍມີ. ນີ້ ບໍ່ຕຳໃຈມັນກໍໄປນຳ ໄປທາງໃໝ່ແລ້ວ. ຄຳວ່າໂດນໃຈໃຄແນ່ນີ້ ຕຳໃຈເນາະ. ບ້ານເຮົາລົມເດີ ບ້ານເຮົານີ້ລົມ. ແຊບ ມາລະແມ່. ມາລະແມ່. ໄປສາມາໄວ້ເລີຍ. ບໍ່ມີຢາກກິນແລ້ວນີ້. ກິນກ້ອງມາຢູ່ບໍ່? ເອົາ ກໍເອົາເຂົ້ານຳແຫຼະ. ບໍ່ມີຢາກກິນແລ້ວບໍ່? ບໍ່ແຫ້ງແລ້ວ ກິນລັດຄຳ. ແຊບບໍ່? ກິນນຳກັນຫຼາຍໆຄົນມັນຈັ່ງແຊບ. EP ໜ້າຈັ່ງຕຳເອງ ຫາໜໍ່ໄມ້ມາແກງພ້ອມ. ໄປສວນອັນນັ້ນນະ ສວນແກງ ແກງບໍ່ຊື້ນະ. ປາກເຊພຸ້ນບໍ່? ປາກເຊ ສວນຜັກ. ປາກເຊບໍ່? ໂດຍ. ໂອ້ຍ ຂີ່ເຮືອຢ້ານເດ້. ນ້ອງແກງພາຍເຮືອເປັນເດ້ເນາະ. ເປັນ. ໂອ້ ຄັນໄປຕອນແລງນີ້ມັນລົມແຮງໃດ໋ ຢ້ານໃດ໋ ຂີ່ເຮືອ. ຄັນວ່າຂີ່ເຮືອເປັນ ຝາກຊີວິດໄວ້ກັບນ້ອງແກງເນາະ. ບໍ່ດອກ ບໍ່ຈົມດອກ. ຈົມກໍລອຍ. ຫາເສື້ອຊູຊີບກ່ອນ. ລົງໄປນີ້ຊິມີນ້ຳເຊເດ້ທ່ານຜູ້ຊົມ ລົງໄປນີ້ມີນ້ຳເຊ ເຊໂປນນີ້ລະ. ຄືຊິງາມເນາະ ປູກຜັກປູກ ປະມານ 4-5 ໂມງນີ້ແຫຼະງາມ. ວິວມັນງາມ ພໍດີງາມ ແດດ. ມື້ໃດໄປຫົດຜັກລະຊວນໜ່ອຍເດີ. ໂດຍ. ມາເດີອ້າຍຈອຍ ນ້ອງຈະໄປຫົດຜັກ ຊິໄປຫົດຊອຍ. ວ່າງ່າຍໆ ກໍເພິ່ນປູກແບບທຳມະຊາດເລີຍເນາະ. ປູກຫຍັງແດ່ໃນສວນ? ໝາກອຶ ໝາກເຜັດ ໝາກເຂືອ ໝາກຖົ່ວ. ໂອ້ ມີຫຼາຍຢ່າງ ໝາກຫຸ່ງ. ປູກຂາຍ ເອົາເກັບ ທີ່ວ່າໄປເກັບໄປຂາຍ ເກັບຕົວນີ້ແຫຼະເນາະ. ໂດຍ. ໂອ້ ເພິ່ນຂະຫຍັນເດ້ເພິ່ນນະ. ຢ່າອາຍເດີ ມີສວນ. ຖ້າມັນຕົກກໍເກັບໂລດ. ນ້ອງວາດບໍ່ມີບໍ່ສະດິນແຄມເຊ? ມີ. ມີຄືກັນ ແຕ່ບໍ່ໄດ້ເຮັດສວນຜັກເນາະ. ບໍ່. ນ້ອງວາດ ບໍ່ມີເຮືອ. ໂອ້ ຕ້ອງມີເຮືອເດ້ເນາະ. ມາ ເຮືອຂ້າມນີ້ ເຮືອນີ້ກໍແພງເດ້ ເຮືອນີ້ກໍລາຄາເປັນໝື່ນບາດພຸ້ນແຫຼະທ່ານຜູ້ຊົມ ເຮືອເຫຼັ້ມໜຶ່ງ ສ່ຳນັ້ນພຸ້ນແຫຼະ. ເຮືອນ້ອຍ ຕ້ອງມີເຮືອພາຍ ພາຍເຮືອເປັນບໍ່? ເປັນ. ຢູ່ໃກ້ຕິດນ້ຳເຊເນາະ ເຂົາເຈົ້າເປັນໝົດໃດ໋. ເຮົາເປັນແຕ່ຂີ່ເຮົາ ຂີ່ກໍຢ້ານເຮົາ. ເຮືອນ້ອຍກໍນັ່ງສີ່ຄົນນີ້ກໍຢ້ານແລ້ວ. ບໍ່ຈົມ. ບໍ່ຈົມເນາະ. ຫ້າຫົກຄົນຍັງໄດ້. ໂອ້ ໄດ້ຢູ່ເນາະ ສະແດງວ່າໃຫຍ່ເຕີບເຮືອນີ້ ແພງ ເຮືອກໍເປັນໝື່ນ ແຕ່ກ່ອນຊື້ນີ້ປະມານ 10,000 ດຽວນີ້ບໍ່ຮູ້ລາຄາຊິໄດ້ບໍ່ 10,000 ເຮືອ ນີ້ເບິ່ງເຂົາເຈົ້າອັນເຫັນ ເຮືອພາຍນະທ່ານຜູ້ຊົມ ເຮືອພາຍເອົາເອງເດ້ ບໍ່ແມ່ນເຮືອໃສ່ຈັກໃສ່ ເຮືອພາຍເນາະ. ເຮືອພາຍ. ເຂົາເຈົ້າຢູ່ຕິດແມ່ນ້ຳເດ້ ເຂົາເຈົ້າຕ້ອງພາຍເຮືອເປັນ ແລ້ວກໍບໍ່ຢ້ານນ້ຳ ເຂົາເຈົ້ານີ້ ເຮົານີ້ເຫັນນ້ຳຫຼາຍກໍຢ້ານແລ້ວ. ແຖວໆນີ້ມີໄປອາບນ້ຳເຊເນາະ. ເຮົານີ້ນ້ຳເຊນີ້ກໍໂຕນນ້ຳທັງນີ້ ສ່ວນໜັກເພິ່ນບໍ່ໄດ້ອາບນະ. ແລ້ວກໍອາບ. ນີ້ໄດ້ນ້ຳປະປາເນາະ ໃສ່ນ້ຳປະປາ ແລ້ວກໍມີນ້ຳປະປາກໍອາບ ແບບວ່າບໍ່ມີເວລາເດ້ ດຽວນີ້ເຮັດວຽກ. ໄປຮັບຈ້າງເນາະ. ແມ່ນ ເລີກມາກໍ 5 ໂມງແລ້ວຈັກແໝ. ໂອ້ຍ ໃຫຍ່ ເພາະວ່າມັນມື່ນອັນນີ້ນະເນາະ ຍັງການໜີບຫັ້ນນະ. ໂອ້ ກັງຮອດດອກຫັ້ນເດ້. ເອົາບ່ວງ ເດ້ ບ່ວງກໍມີ ບໍ່ໃສ່ບ່ວງເນາະ ຊຸມເຈົ້ານີ້ກໍ ອັດຫາຍໃຈ. ກິນອີ່ມຮຽບຮ້ອຍ ແຊບເນາະ. ແຊບ. ອ້າວ ຊື້ສູ່ກິນເລັກນ້ອຍເນາະ ສາວໆ ກໍເພິ່ນຊິໄປອັນ ຂີ່ລົດຫຼິ້ນໜ້ອຍໜຶ່ງ ເພິ່ນວ່າມື້ນີ້ພັກຜ່ອນເດີ ມື້ນີ້ເລີກວຽກເລີກການເລີກງານ ນ້ອງແກງເພິ່ນອັນນັ້ນ ມາແຕ່ເຮັດວຽກເຮັດໄຮ່ຫຼາຍມື້ ຢາກໄປຜ່ອນຄາຍເພິ່ນວ່າເນາະ. ແມ່ນ ໄປຫາຖ່າຍຮູບເນາະ. ໂດຍ. ແຖວບ້ານດົງພຸ້ນແຫຼະທ່ານຜູ້ຊົມເນາະ ຂີ່ລົດຖ່າຍຮູບໄປເຊັກອິນໜ້ອຍໜຶ່ງເພິ່ນວ່າ. ເພາະວ່າສາວໆເດ້ ຢູ່ແຕ່ໄຮ່ແຕ່ສວນຫຼາຍກໍບໍ່ໄດ້ເດ້ ຕ້ອງເຂົ້າໃຈເນາະ ຍຸກນີ້ເນາະ. ແມ່ນ. ກໍຕ້ອງເປີດຫູເປີດຕາເລັກນ້ອຍ ເພິ່ນວ່າ ຄັນຢູ່ເຮືອນຫຼາຍກໍ ຢູ່ເຮືອນຫຼາຍກໍບໍ່ມີໝູ່ມີຄູ່ແລ້ວ ໂສກເສົ້າເນາະ. ແມ່ນ. ໂສກເສົ້າເດ້ ຢູ່ເຮືອນຫຼາຍເພິ່ນວ່າ. ຄິດຫຼາຍກໍເຈັບຫົວ. ອັນໃດກໍ ບໍ່ໄດ້ໄປຫຼິ້ນ ຄິດຫຼາຍກໍເຈັບຫົວ ມີແຕ່ໄປໄຮ່ໄປສວນກໍເມື່ອຍຄືກັນ. ເມື່ອຍກັນເນາະ. ໂດຍ. ໂອເຄ ໂອເຄ ເອົາ ເຂົ້າໃຈ ເຂົ້າໃຈ ອ້າຍເຂົ້າໃຈດອກ ໄວລຸ້ນຕາມພາສາຄົນໂສດຊຸມື້ນີ້ ອັນນັ້ນແຫຼະ. ຂະໜາດຜູ້ມີຄູ່ມີຄອງ ຜູ້ເຖົ້າຜູ້ແກ່ກໍຍັງໄປສັງສັນກັນເນາະ. ແມ່ນ. ເຂົາຍັງປາຕີ້ຢູ່ ຜູ້ເຖົ້າກະ ອ້າຍຈ້ອຍນີ້ກໍຍັງໄປສັງສັນຢູ່ ຫາກໍມາແຕ່ຂຶ້ນເຮືອນໃໝ່ມື້ວານນີ້ກໍຈົນ 1 ໂມງ 2 ໂມງຈະຮອດເຮືອນ. ບ້ານ ບ້ານ ຮະ? ເຮືອນນີ້ບໍ? ແມ່ນໆ ມື້ວານນີ້ໄປຂຶ້ນເຮືອນໃໝ່ເຂົາ ຂຶ້ນເຮືອນໃໝ່ເຂົາ ແລ້ວກໍມາສັງສັນກັບໝູ່ເລັກນ້ອຍ ຜ່ອນຄາຍເລັກນ້ອຍເນາະ. ໂອເຄ ທ່ານຜູ້ຊົມ ຄລິບວິດີໂອນີ້ບໍ່ມີຫຍັງຫຼາຍເດີ ມີແຕ່ໃຫ້ເບິ່ງສາວໆ ສອງສາວນີ້ແຫຼະທ່ານຜູ້ຊົມ ນ້ອງແກງກັບນ້ອງວາສະໜາເນາະ. ກໍຖືວ່າທຸກຄົນກໍຍັງໂສດໝົດທ່ານຜູ້ຊົມເນາະ. ໂອເຄ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ ພົບກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ ສະບາຍດີ. ສະບາຍດີ. ເອົາ ບາຍບາຍນະທັງສອງ. ຕິດຕາມແດ່ເດີ ບ່າວຈ້ອຍ ຕິດຕາມຫຼາຍໆໂລດ. ກົດໄລກົດແຊເນາະ. ແມ່ນ ກົດໄລກົດແຊລາວແດ່. ໄດ້ເຫັນນ້ອງວາດກັບນ້ອງແກງດຸໆ.